ບໍລິສັດ DMC VTS ເປີດກິດຈະການໂຮງງານຜະລິດແຮ່ບາຣິດຢູ່ເມືອງວິລະບູລີ. ວັນທີ 19 ມິຖຸນາ ປີ 2015 ນີ້, ບໍລິສັດຮ່ວມທຸລະກິດ DMC VTS ໄດ້ຈັດພິທີເປີດໂຮງງານດຳເນີນການຂຸດຄົ້ນ ແລະ ຜະລິດແຮ່ບາຣິດຂຶ້ນຢ່າງເປັນທາງການ, ໂດຍມີທ່ານ ລຳເງິນ ທອງສີອັກສອນ ກຳມະການພັກແຂວງ, ຫົວໜ້າຫ້ອງວ່າການປົກຄອງແຂວງສະຫວັນນະເຂດ, ທ່ານ ດຣ. ສີນາວາ ສຸພານຸວົງ ລັດຖະມົນຕີຊ່ວຍວ່າການກະຊວງພະລັງງານ ແລະ ບໍ່ແຮ່, ທ່ານເຈົ້າເມືອງວິລະບູລີ, ເຈົ້າເມືອງເຊໂປນ, ບັນດາພະແນກການຕ່າງໆອ້ອມຂ້າງແຂວງ. ພິເສດກໍຍັງມີທ່ານ ຫງວຽນ ນຳເກືອງ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ, ທ່ານ ຫງວຽນ ຊວນລາມ ຮອງປະທານບໍລິສັດຮ່ວມທຸລະກິດ DMC VTS ໄດ້ຂຶ້ນກ່າວຄຳປາໄສ ໂດຍໄດ້ຍົກໃຫ້ເຫັນມູນເຊື້ອແຫ່ງຄວາມສາມັກຄີມິດຕະພາບລະຫວ່າງລາວ-ຫວຽດນາມທີ່ມີມາແຕ່ດົນນານ, ຍົກໃຫ້ເຫັນຜົນສຳເລັດແຫ່ງການຮ່ວມມືຮອບດ້ານໄລຍະທີ່ຜ່ານມາ, ເຊິ່ງການຮ່ວມມືໃນການຂຸດຄົ້ນ ແລະ ຜະລິດແຮ່ບາຣິດຄັ້ງນີ້ ກໍແມ່ນມີຄວາມສຳຄັນຫຼາຍໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຢູ່ແຂວງສະຫວັນນະເຂດ. ເຊິ່ງໂຮງງານດັ່ງກ່າວແມ່ນຕັ້ງຢູ່ເຂດບ້ານຜາຂະເຫຍາະ ເມືອງວິລະບູລີ ແຂວງສະຫວັນນະເຂດ, ຕັ້ງຢູ່ໃນເນື້ອທີ່ປະມານ 3 ເຮັກຕາ. ພາຍຫຼັງສຳເລັດການກໍ່ສ້າງໂຮງງານເລີ່ມແຕ່ເດືອນມິຖຸນາ ປີ 2015 ກໍແມ່ນໄດ້ດຳເນີນການຜະລິດທົດລອງ, ແຕ່ເຖິງວ່າຜົນຜະລິດຈະບໍ່ທັນໄດ້ຕາມຄວາມຕ້ອງການ, ແຕ່ກໍສາມາດເປັນຜະລິດຕະພັນຊຸດທຳອິດທີ່ມີຄຸນນະພາບດີສົມຄວນ. ທ່ານ ຫງວຽນ ຊວນລາມ ກ່າວຕື່ມອີກວ່າ, ພາຍໃນໂຮງງານແມ່ນໄດ້ຕິດຕັ້ງລະບົບເຄື່ອງຈັກບົດແຮ່ບາຣິດທີ່ທັນສະໄໝ, ເຊິ່ງໄດ້ຜ່ານການຄົ້ນຄວ້າເປັນເວລາຍາວນານ ແລະ ພິສູດດ້ວຍການຜະລິດຕົວຈິງທີ່ປະເທດຈີນ ແລະ ປະເທດຫວຽດນາມ, ມີຄວາມອາດສາມາດຜະລິດໄດ້ 15 ຫາ 17 ໂຕນຕໍ່ຊົ່ວໂມງ. ຄາດຄະເນໃນແຕ່ລະປີຈະຜະລິດໄດ້ປະມານ 50 ພັນໂຕນແປ້ງບາຣິດ. ຈາກນັ້ນກໍຈະໄດ້ຮັບການກວດກາຄຸນນະພາບ ແລະ ບັນຈຸເຂົ້າກະສອບນ້ຳໜັກ 1.5 ໂຕນ ແລ້ວສົ່ງອອກສູ່ສາກົນ ເພື່ອນຳໃຊ້ເຂົ້າໃນການເຮັດແປ້ງຖ່ວງນ້ຳໜັກ, ໃຊ້ໃນການຂຸດເຈາະນ້ຳມັນເຊື້ອໄຟ. ຈາກນັ້ນ ທ່ານ ລຳເງິນ ທອງສີອັກສອນ ກໍໄດ້ປະກອບຄຳເຫັນສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການຮ່ວມມືຂອງສອງພາກລັດ ກໍຄືບໍລິສັດ, ເຊິ່ງທັງໝົດແມ່ນເປັນການປະກອບສ່ວນອັນສຳຄັນໃນການສ້າງສາພັດທະນາປະເທດຊາດ. ສ່ວນທ່ານ ວິໄນທອງ ສຸພານຸວົງ ປະທານບໍລິສັດ DMC VTS ກໍໄດ້ຂຶ້ນກ່າວຄຳເຫັນພ້ອມຮ່ວມກັນຕັດຜ້າເປີດໂຮງງານ ແລະ ດຳເນີນການຜະລິດແຮ່ບາຣິດຢ່າງເປັນທາງການ. ກຳມະການບໍລິຫານນ້ຳມັນເຊື້ອໄຟຫວຽດນາມ ໄດ້ມາຂໍຂອບໃຈນຳທ່ານ ເອລາວັນ.